ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານເນາະ. ມື້ນີ້ກໍຄືເປັນມື້ສຸດທ້າຍສຳລັບທຣິບທ່ອງທ່ຽວກຸງເທບຈັນທະບູລີ ທ່ຽວມາຈຸດສຸດທ້າຍເນາະ ຂອງມື້ສຸດທ້າຍ ກ່ອນທີ່ຈະກັບປະເທດລາວເນາະ. ແລ້ວເຮົາຈະມາຖາມຄວາມຮູ້ສຶກເນາະ ສຳລັບຕົວແທນປຸ໋ຍເກົ້າກະເສດນາໂນລາຍໃຫຍ່ ແລ້ວກໍທັງເປັນຄະນະນຳເນາະ ຂອງບໍລິສັດ ພາສໂກລາວ ທີ່ເພິ່ນມາທ່ອງທ່ຽວກັບເຮົາຄັ້ງນີ້ເນາະ ວ່າເພິ່ນມີຄວາມຮູ້ສຶກປະທັບໃຈ ແລ້ວກໍຮູ້ສຶກແນວໃດແດ່ທີ່ວ່າມາທ່ຽວກັບເຮົາຄັ້ງນີ້ເນາະ. ສະບາຍດີອາຈານ. ເຈົ້າ ສະບາຍດີທຸກທ່ານ, ຂ້າພະເຈົ້າຊື່ ວົງປະເສີດ ແກ້ວເມືອງ ຊຶ່ງເປັນຕົວແທນຂອງບໍລິສັດພາສໂກລາວເນາະ. ໃນການທ່ຽວໃນຄັ້ງນີ້ຖືວ່າສຸດທີ່ພາກພູມໃຈ ຈາກສິ່ງທີ່ເຮົາບໍ່ເຄີຍເຫັນ ບໍ່ເຄີຍຮູ້ ບໍ່ເຄີຍສຳຜັດຕົວຈິງ, ເພາະວ່າເຮົາທ່ຽວໃນຄັ້ງນີ້ຖືວ່າ 3 ຄືນ 4 ມື້ເນາະ. ເຮົາໄປທ່ຽວແມ່ນ້ຳເຈົ້າພະຍາ ໄດ້ລ່ອງແພ ຂີ່ເຮືອລ່ອງແພ ໄປກິນອາຫານທະເລ, ຈາກນັ້ນໄປທ່ຽວຈັງຫວັດຈັນທະບູລີ ແລະ ໄປທ່ຽວວັດຕ່າງໆຫຼາຍບ່ອນ. ຖືວ່າໃນການໄປທ່ຽວໄປນີ້ ຖືວ່າສຸດທີ່ປະທັບໃຈ ຈາກສິ່ງທີ່ແປກໆທີ່ເຮົາບໍ່ເຄີຍເຫັນຢູ່ບ້ານເຮົາເນາະ. ຖ້າວ່າຜູ້ໃດ ຫຼືວ່າຢາກໄປຫຼິ້ນໄປທ່ຽວ ມີແຕ່ວ່າໃຫ້ທ່ານຊື້ປຸ໋ຍໄປໃສ່ສວນກໍໄດ້ໄປຫຼິ້ນໄປທ່ຽວ ບໍ່ຍາກເນາະ. ເພາະວ່າໃນຕໍ່ໄປເຮົາກໍມີທ່ຽວປະເທດລາວ ປະເທດໄທ ຫຼືວ່າທຸກໆໃນ 3 ເດືອນ ຖືວ່າບໍລິສັດເຮົາໄດ້ຈັດການທ່ອງທ່ຽວຕ່າງໆເນາະ. ຖືວ່າບໍລິສັດເຮົານີ້ຖືວ່າບໍລິສັດໜຶ່ງໃນລາວກໍວ່າໄດ້ ເພາະວ່າບໍ່ມີບໍລິສັດອື່ນໆທີ່ສາມາດຈັດແບບນີ້ເນາະ. ເພາະວ່າໃນການຊື້ປຸ໋ຍ ແລະ ຍັງໄດ້ໄປທ່ຽວຟຣີ ກິນຟຣີທຸກສິ່ງຢ່າງເນາະ. ນີ້ ຖ້າວ່າໃຜຜູ້ໃດສົນໃຈ ມີແຕ່ວ່າຕິດຕໍ່ທາງເບີໂທລະສັບເຈົ້າ. ຝາກເລີຍອາຈານ. 020 ເນາະ 7609 3602 ເຟສບຸກ ວົງປະເສີດ ແກ້ວເມືອງ ທັກຫາໄດ້ເນາະ. ໂອເຄ ຂອບໃຈຫຼາຍເຈົ້າ ຂອບໃຈຫຼາຍ.